ແກ່ການເປີດກອງປະຊຸມໜ່ວຍງານຜູ້ຊ່ຽວຊານດ້ານການເກັບກູ້ລະເບີດເພື່ອມະນຸດສະທຳ ພາຍໃຕ້ຂອບຂອງກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ ທັນວານີ້ ມີຜົນສຳເລັດຈົບງາມ. ການກຳນົດເອົາສະຖານທີ່ຈັດກອງປະຊຸມເທື່ອນີ້ ແມ່ນມີຄວາມໝາຍຄວາມສຳຄັນເປັນປະຫວັດສາດ ເພາະໄດ້ຈັດຂຶ້ນໃນຖ້ຳຊ້າງຫຼອດ ເມືອງວຽງໄຊ ແຂວງຫົວພັນ. ສະຖານທີ່ດັ່ງກ່າວແມ່ນສະຖານທີ່ປະຫວັດສາດຂອງການປະຕິວັດ ແລະ ເປັນເມືອງວີລະຊົນແຫ່ງຊາດລາວ. ລາວເປີດຖານທີ່ໝັ້ນລັບຕັ້ງແຕ່ປາງສະໄໝສົງຄາມ ເຮັດໃຫ້ ສປປ ລາວ ລວບລວມປະເທດ ແລະ ສ້າງຕັ້ງເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ທຸກມື້ນີ້. ເປີດຫ້ອງປະຊຸມໃນຖ້ຳລັບ ເພື່ອຈະຈັດງານປະຊຸມເນາະ ຮ່ວມລະຫວ່າງລັດຖະມົນຕີປ້ອງກັນປະເທດບວກໜຶ່ງ ນັ້ນກໍຄືບວກຣັດເຊຍ ຢູ່ທີ່ເມືອງວຽງໄຊ ແຂວງຫົວພັນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ຄລິບນີ້ມີເລື່ອງລາວທີ່ໜ້າສົນໃຈ ແລະ ເປັນຕາຕື່ນຕາຕື່ນໃຈ ລະຫວ່າງອາຊຽນບວກໜຶ່ງ. ຄັ້ງນີ້ ສປປ ລາວ ໄດ້ເປັນເຈົ້າພາບຈັດກອງປະຊຸມ, ທ່ານຜູ້ຊົມ, ໜ່ວຍງານຜູ້ຊ່ຽວຊານດ້ານການເກັບກູ້ລະເບີດເພື່ອມະນຸດສະທຳ ໃນຂົງເຂດກອງປະຊຸມລັດຖະມົນຕີກະຊວງປ້ອງກັນປະເທດໃນອາຊຽນບວກ. ນັ້ນກໍຄືບວກ ກໍຄືມີຣັດເຊຍ. ໃນຂະນະນີ້ຄືລາວກັບຣັດເຊຍນີ້ນະ ຕັ້ງແຕ່ອັດຕະປືຈົນເຖິງຜົ້ງສາລີ ຄືລາວກັບຣັດເຊຍກຳລັງຮ່ວມມືກັນເກັບກູ້ລະເບີດເນາະ ເປັນມູນມໍລະດົກທີ່ຕົກທອດມາຈາກສົງຄາມທີ່ອາເມລິກາມາຖິ້ມລະເບີດໃສ່ລາວເຮົາ, ແຕ່ຣັດເຊຍເປັນຜູ້ມາຊ່ວຍເຫຼືອເກັບກູ້. ກຳລັງເກັບກູ້ຢູ່ພໍດີ ແລະ ປີນີ້ເປັນປີທີ່ສຳຄັນທີ່ລາວເຮົາໄດ້ເປັນເຈົ້າພາບ ທີ່ຈະຈັດກອງປະຊຸມເນາະ ຜູ້ຊ່ຽວຊານດ້ານການເກັບກູ້ລະເບີດຂອງອາຊຽນ. ກໍເລີຍສວຍໂອກາດຄັ້ງນີ້ເລີຍ, ຊ່ວງຣັດເຊຍກຳລັງເກັບກູ້ລະເບີດ, ກຳລັງລົງມືປະຕິບັດໂຕຈິງຢູ່, ກໍເລີຍເຊື້ອເຊີນໃຫ້ບັນດາທີມປະເທດອາຊຽນຂອງພວກເຮົາຂຶ້ນໄປທີ່ເມືອງວຽງໄຊ. ເມືອງວຽງໄຊນີ້ເປັນເມືອງທີ່ສຳຄັນ, ເປັນແຂວງທີ່ສຳຄັນ, ແຂວງຫົວພັນ. ຖ້າບໍ່ມີຈຸດນີ້ກໍອາດຈະບໍ່ມີສອງແຂວງເຕົ້າໂຮມ ແລະ ລະບອບການປົກຄອງລະບອບນີ້ກໍຄົງຈະບໍ່ຊະນະສົງຄາມ ແລະ ຈັດຕັ້ງຂຶ້ນມາເປັນປະເທດລາວທຸກມື້ນີ້. ຢູ່ໃນຂົງເຂດນີ້ມີຖ້ຳຫຼາຍກວ່າ 100 ແຫ່ງ, ມີຖ້ຳຜູ້ນຳເນາະ, ມີຖ້ຳຜູ້ນຳເນາະ, ຖ້ຳທ່ານໄກສອນ ພົມວິຫານ, ຖ້ຳທ່ານສຸພານຸວົງ, ຖ້ຳທ່ານໜູຮັກ ພູມສະຫວັນ, ໂອ້ ຫຼາຍຖ້ຳ ແລະ ແຕ່ລະຖ້ຳຂອງທ່ານຜູ້ນຳ, ນອກຈາກຖ້ຳທ່ານຜູ້ນຳແລ້ວ ຍັງມີຖ້ຳໂຮງພະຍາບານ, ຍັງມີຖ້ຳຫ້ອງປະຊຸມ, ຍັງມີຖ້ຳໂຮງງານຕັດຫຍິບ. ໂອ້ຍ ຫຼາຍຖ້ຳປະປົນກັນໄປເປັນຮ້ອຍໆຖ້ຳ. ແລະ ຄັ້ງນີ້ບັນດາຜູ້ນຳກະຊວງປ້ອງກັນປະເທດອາຊຽນ ກໍຈະໄດ້ໄປປະຊຸມຢູ່ທີ່ຖ້ຳຊ້າງລອດ, ເຊິ່ງເປັນຖ້ຳທີ່ມີມາຕັ້ງແຕ່ສະໄໝສົງຄາມພຸ້ນແຫຼະ, ເປັນຖ້ຳທີ່ກອງທັບປະຊາຊົນລາວເຮົາສະໄໝກ່ອນນີ້ ຈັດເອົາໄວ້ເປັນຫ້ອງປະຊຸມ, ມີເພດານສູງ ແລ້ວກະມີການກໍ່ຕໍ່ເຕີມ, ມີເວທີ, ມີໄຟແສງສີ, ມີໂຕະມີຕັ່ງ ຄົບຊຸດ. ທ່ານຜູ້ຊົມ FC ແຟນຄລັບ, ອັນນີ້ຄືເລື່ອງລາວມະຫັດສະຈັນຢູ່ຜືນແຜ່ນດິນເມືອງວຽງໄຊເນາະ, ເຂດທີ່ໝັ້ນເຮັດໃຫ້ລາວຊະນະສົງຄາມນັ້ນເອງ. ລາຍລະອຽດຢາກໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ ຈາກໂທລະພາບກອງທັບເປັນແນວໃດ ຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. 9 ທັນວາ 2025 ນີ້, ພາກສ່ວນຕ່າງໆທີ່ກ່ຽວຂ້ອງໄດ້ພ້ອມກັນຕັ້ງໜ້າສຸມໃສ່ປະຕິບັດວຽກງານ ກຽມຄວາມພ້ອມໃຫ້ແກ່ການເປີດກອງປະຊຸມໜ່ວຍງານຜູ້ຊ່ຽວຊານດ້ານການເກັບກູ້ລະເບີດເພື່ອມະນຸດສະທຳ ພາຍໃຕ້ຂອບຂອງກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ. ບັນດາໜ້າວຽກທີ່ພວມຂຸ້ນຂ້ຽວປະຕິບັດຢູ່ ມີການຜ່ານເອກະສານຄືເນື້ອໃນກອງປະຊຸມລະຫວ່າງປະທານຮ່ວມລາວ-ຣັດເຊຍ, ການກະກຽມຫ້ອງປະຊຸມເຊັ່ນ ການປະດັບປະດາສະຖານທີ່, ການຈັດວາງຮູບແຖວຕຳແໜ່ງຜູ້ແທນກອງປະຊຸມ, ການກະກຽມສິ່ງອຳນວຍຄວາມສະດວກຕ່າງໆ ເປັນຕົ້ນແມ່ນລະບົບໂປຣເຈັກເຕີ, ລະບົບສື່ສານໂທລະສັບອິນເຕີເນັດ, ລະບົບເຄື່ອງສຽງ, ລະບົບໄຟຟ້າ, ການຈັດວາງສະແດງວັດຖຸເສດເຫຼືອສົງຄາມ, ລູກລະເບີດບໍ່ທັນແຕກ, ການກະກຽມສະຖານທີ່ຈຳລອງທຳລາຍລະເບີດບໍ່ທັນແຕກ ແລະ ວຽກງານອື່ນໆປິ່ນອ້ອມ ເພື່ອຮັບປະກັນໃຫ້ແກ່ການເປີດກອງປະຊຸມຢ່າງເປັນທາງການໃນລະຫວ່າງວັນທີ 10 ຫາ 12 ທັນວານີ້ ມີຜົນສຳເລັດຈົບງາມ. ການກຳນົດເອົາສະຖານທີ່ຈັດກອງປະຊຸມເທື່ອນີ້ ແມ່ນມີຄວາມໝາຍຄວາມສຳຄັນເປັນປະຫວັດສາດ ເພາະໄດ້ຈັດຂຶ້ນໃນຖ້ຳຊ້າງຫຼອດ ເມືອງວຽງໄຊ ແຂວງຫົວພັນ. ສະຖານທີ່ດັ່ງກ່າວແມ່ນສະຖານທີ່ປະຫວັດສາດຂອງການປະຕິວັດ ແລະ ເປັນເມືອງວີລະຊົນແຫ່ງຊາດລາວ. ພ້ອມກັນນີ້ ທີ່ເມືອງວຽງໄຊຍັງເປັນເມືອງທີ່ລາວ-ຣັດເຊຍ ພວມດຳເນີນວຽກງານການກວດກູ້ລະເບີດບໍ່ທັນແຕກໃນປາງສົງຄາມ, ເຊິ່ງເປັນອີກຈຸດໜຶ່ງໃນການປະຕິບັດການພົວພັນຮ່ວມມືແກ້ໄຂບັນຫາລະເບີດທີ່ບໍ່ທັນແຕກ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ຕົກລົງກັນໄວ້ໃນຂອບກອງປະຊຸມອາຊຽນບວກຄັ້ງທີ່ຜ່ານມາ. ບອກເລີຍ ທຸກຄົນເຫັນຈະຕ້ອງອຶ້ງ ບໍ່ຄິດບໍ່ຝັນວ່າລາວເຮົາຈະມີແບບນີ້ເນາະ, ເຊິ່ງມັນບໍ່ແມ່ນສິ່ງທີ່ມະນຸດສ້າງຂຶ້ນ, ມັນເປັນຖ້ຳຂະໜາດໃຫຍ່ ແລະ ຢູ່ໃນນີ້ນະ ສະໄໝກ່ອນມັນມີຫ້ອງປະຕິບັດການຕ່າງໆນານາ ຫຼາຍຂະແໜງ ຫຼາຍກະຊວງ ທີ່ມາລີ້ຊ້ອນຢູ່ນີ້ ຈັດຕັ້ງເປັນກອງກຳລັງປະຕິວັດ ເຊິ່ງມັນມີຄວາມສຳຄັນຫຼາຍ ແລະ ຄັ້ງນີ້ກໍເປັນຄັ້ງທີ່ເໝາະເຈາະທີ່ສຸດ ທີ່ວ່າລາວເຮົາເປັນເຈົ້າພາບຈັດກອງປະຊຸມເນາະ. ມີທັງອາຊຽນບວກໜຶ່ງ ກັບອາຊຽນບວກຣັດເຊຍນັ້ນແຫຼະ ກໍເລີຍເລືອກສະຖານທີ່ແຫ່ງນີ້ມາເປັນໂຕຈັດການປະຊຸມເນາະ, ການຮ່ວມມືລະຫວ່າງ 10 ຊາດ, ດຽວນີ້ກະ 11 ຊາດອາຊຽນເນາະ, ເພາະວ່າຕີມໍເຂົ້າມາເປັນອາຊຽນຢ່າງເຕັມຮ້ອຍແລ້ວ, ກະ 11 ຊາດໃນອາຊຽນຮ່ວມກັບຣັດເຊຍ ກະໄດ້ມາ ເຂົາເອີ້ນວ່າມາອີ່ຫຍັງເນາະ, ມາສາທິດການເກັບກູ້ລະເບີດ, ການຮຽນຮູ້ວິທີການຈັດການ, ພົບລະເບີດແລ້ວເຮົາຈະເຮັດແນວໃດດີ, ເຮົາຈະຈັດການແນວໃດ, ເຮົາຄວນຈະເຮັດແນວໃດກ່ອນ ແລະ ກະສອນວິທີການທຳລາຍ ແລະ ກະຍັງເລືອກສະຖານທີ່ເນາະ ທີ່ຈະທຳລາຍລູກບົມເນາະ ເຫຼົ່ານັ້ນ. ທຸກທ່ານເນາະ ຕົວແທນຈາກປະເທດອາຊຽນ 11 ປະເທດມານີ້ ກໍຈະໄດ້ເຫັນ ໂອ້ ວ່າລາວເຮົາມີຄວາມສາມາດຄືແນວໃດແດ່ ການຈັດການ. ຄວາມຈິງແລ້ວນະ ປີໜຶ່ງນີ້ນະ ມີຫຼາຍສິບຄົນທີ່ເຈີໄພຄຸກຄາມໂຕນີ້ນະ ຈາກລະເບີດທີ່ຍັງບໍ່ທັນແຕກເນາະ. ແຕ່ກໍຕ້ອງຂໍຂອບອົກຂອບໃຈພີ່ນ້ອງຊາວຣັດເຊຍ ທີ່ມາຢືນຄຽງບ່າຄຽງໄຫຼ່, ເຖິງແມ່ນວ່າຣັດເຊຍບໍ່ເປັນຜູ້ມາຖິ້ມ, ແຕ່ຣັດເຊຍກໍເປັນຜູ້ຮັບຜິດຊອບສູງ ໃນຖານະເພື່ອນມິດສະຫາຍມາຕັ້ງແຕ່ປາງສົງຄາມນັ້ນເອງ. ທ່ານຜູ້ຊົມ FC ແຟນຄລັບ, ຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປເນາະ. ກໍຫວັງວ່າຈະໄດ້ຮັບຄວາມສົນອົກສົນໃຈຈາກບັນດາ FC ແຟນຄລັບທັງໃກ້ ແລະ ໄກ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍໃຫ້ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.